ຊຶ່ງເມື່ອມື້ກະມຸ 10 ມື້ ຊີກາບ ຊີຣັບ ຊີລະວາຍ ຊີເມິງ ຊີເປິກ ຊີກັດ ຊີກົດ ຊີລວງ ຊີເຕົາ ຊີກາ. ສະບາຍດີ ສະບາຍເລີເນາະ ມາພົບກັບແມ່ແກ້ວ ມະກະມຸຈາງແດນ. ມື້ນີ້ເຮົາຊິມາຮຽນຮູ້ກ່ຽວກັບປະຕິທິນຂອງກະມຸເຮົາເນາະ, ຊຶ່ງວ່າປະຕິທິນຂອງກະມຸຈະແຕກຕ່າງຈາກປະຕິທິນສາກົນໜ້ອຍໜຶ່ງເນາະ, ຊຶ່ງວ່າການນັບມື້ ການນັບປີ ຫຼືວ່າການນັບເດືອນຕ່າງໆ, ຊຶ່ງວ່າແມ່ແກ້ວກໍຍັງເປັນນັກຮຽນທີ່ວ່າຮຽນພາສາກະມຸ ແລ້ວກໍເລີຍວ່າມາຮຽນນຳກັນເນາະ, ໂອຮຽນ ປໍຮຽນ I learn you learn. ໂອເຄ ດຽວເຮົາຊິໄປເບິ່ງອາຈານສະຕີບ ທີ່ວ່າເພິ່ນອະທິບາຍກ່ຽວກັບເລື່ອງກ່ຽວກັບປະຕິທິນຂອງກະມຸນີ້ ວ່າມັນເປັນແນວໃດ, ເພາະວ່າແມ່ແກ້ວຫັ້ນກໍແຮ່ງຮຽນ ແລ້ວກໍແຮ່ງງົງຄືກັນ. ເພາະສະນັ້ນກໍເລີຍວ່າຢາກພາທຸກຄົນມາເບິ່ງວິດີໂອ ແລ້ວກະໄປຮຽນຮູ້ນຳກັນວ່າ ມື້ຂອງກະມຸ ຫຼືວ່າປີຂອງກະມຸ ມັນເຮົາໄລ່ແນວໃດກັນແທ້? ເປັນຫຍັງມັນຈຶ່ງມີ 10 ມື້? ເປັນຫຍັງຈຶ່ງມີ ແມ່ນຫຍັງເກາະ 60 ປີ ກາຍເປັນມື້ ຫຼືວ່າອີ່ຫຍັງຕ່າງໆຫັ້ນນະ ແມ່ແກ້ວກໍບໍ່ເຂົ້າໃຈເນາະ. ໃນປຶ້ມນີ້ ອັນຂອງອາຈານ ທອມັສ ຄຳເມືອງ ມຸນກຸນ ລາວກໍມີໄວ້ໃຫ້, ແຕ່ຂອງອາຈານສະຕີບກໍຄ້າຍໆຄືກັນເນາະ, ແຕ່ວ່າການອະທິບາຍ ຫຼືວ່າຮູບແບບຈະແຕກຕ່າງກັນໜ້ອຍໜຶ່ງ. ດຽວເຮົາກໍໄປເບິ່ງນຳກັນ. ດຽວແມ່ແກ້ວກໍຊິພາເຂົ້າໄປເບິ່ງວ່າມັນເປັນແນວໃດແທ້ຫັ້ນນະ. ໂອເຄ ດຽວກໍເຂົ້າໄປເບິ່ງນຳກັນເລີຍ. ເລີໂອເມີ ສະຕີບ ບຸນແສງອະລຸນ ສະກີນີ້ເລີຍຽມຈະເບິ່ງໃນອະທິບາຍເລື່ອງອັນນ່າ ແມ່ແກ້ວຈະໃສ່ນີ້ເດີ ທຸກຄົນເຫັນວິດີໂອບໍ່? ຄຳຖາມນະເມີກໍກອຍອັນນ່າ ແທັກຍໍ ຫຼື ອີເມວຍໍ. ກີນີ້ຂຽນລາວສາກະມຸ ຄາເລັນດາ ກະອາມື ບຣອມກຳນຶມ ເດກະມຸ. ຢັດນີ້ແບບຈະເລົ່ານຳ ແບບນຳນີ້ ກະອາກະມຸນີ້ກະອາ 10 ມື້ ກະເລີ່ມເມື່ອສີກາບ ສີຣັບ ສີລະວາຍ ສີເມິງ ສີເປິກ ສີກັດ ສີກົດ ສີລວງ ສີເຕົາ ແອນ ສີກາ. ແລ້ວຫຼັງຈາກ 10 ມື້ກໍກາຍສະຫງົບເມື່ອສີກັບນີ້ເມື່ອ ມັດກີປີ ຈຶມປີນີ້ ເດກະມຸນີ້ອາ 60 ປີ ລະກາຍສະຫງົບເມື່ອບັດ. ປີນີ້ຕ້ອງອາ ເດມື້ນີ້ຍໍກາລ ຈຳບໍ່ເມື່ອປີນີ້ ສັກຕົວຢ່າງ ມັນຈະເລົ່າປີ 2025 ກລາດຍໍນີ້ ຍໍສະຫຼອງນີ້ ກໍເມື່ອປີຮັບເສືອນະ. ເມື່ອບັດກີ້ນີ້ ປີຮັບເສືອນີ້ກໍເມື່ອປີ 2025 ບັດກີ້ປີ 2026 ເດ້ ຈະເມື່ອປີກໍເມື່ອ ກໍຍໍ ອີປີ 2025 ອີຢາຮັບເສືອນີ້ກໍຢັດລາຍເສັ້ນທີຫ້າກີ້ ເສັ້ນກໍອາ ໜຶ່ງ ສອງ ສາມ ສີ່ ຫ້າ ຫົກເສັ້ນ ບິກພາຍນີ້ ແລ້ວກໍຢັດຮັບ 2025 ນີ້ມາຮັບເສືອ. ບັດກີ້ນີ້ປີ 2026 ເດ້ ຈະເມື່ອກໍຈູດພາຍນຳໂຕນຕຣາກນີ້ ເມື່ອຕໍ່ມື ເມື່ອລະວາຍກີ້ ລະວາຍແລ້ວຈະເມື່ອລະວາຍເມື່ອປີເມື່ອ ກໍຍໍເສັ້ນທີຫ້າ ຈູດເສັ້ນທີຫ້າກີ້ ກໍເລີຍຕົກເມື່ອລະວາຍສະຫງ່າ ລະວາຍສະຫງ່າກີ້ ແລ້ວເມື່ອປີ ສຳລັບປີ 2026. ອັນບາງຄົນກໍໝາຍລາວສາ What about next year 2027? What will be the Khmu name, New Year name? ອັນບາງໝາຍລາວສາ ຈະເມື່ອປີເມື່ອ 2027 ກີ້ ໃນໜຶ່ງແລະ 26 ເມື່ອລະວາຍສະຫງ່າ 2027 ເດີ ກໍຈູດພາຍໂຕ ຕໍ່ຍໍນີ້ ກໍຍໍ clockwise ກໍຍໍເລີ່ມລົງບລາເວ ກໍຈະຣອບລາຫຳ clockwise ເໝືອນກັບໂມງນີ້ ແລ້ວກໍຈູດຕັນດາກນີ້ ເມື່ອມື້ເມິງກີ້ ກໍເມື່ອເມິງເມື່ອ ບັດກີ້ເດກໍຍໍເສັ້ນທີຫ້າ ເໝືອນຍໍນີ້ ພໍເດເລີ່ມເສັ້ນທີຫ້າ ຍໍເສັ້ນທີຫ້າ ເມິງກີ້ກໍຈະເມື່ອເມິງໝົດ ນີ້ເມື່ອປີ 2027. ອັນໄກມາຍຕຳບໍສາ ໂອ້ ຈຸເນີງປີ 2028 ເດ ຈະເມື່ອປີເມື່ອເດກະມຸ ແລ້ວກໍຍໍມືອີກ ມືກໍເມື່ອມືເປິກກີ້ ເມື່ອພາຍໂຕຕໍ່ຍໍນີ້ ເມື່ອຄອງໂຕຕໍ່ຍໍນີ້ ກໍຍໍຈະຣອເສັ້ນຫ້າເໝືອນຍໍ Senhage, gơchơma plơk, plơk săn. Ni gơ yo chro plơk săn ki. Ni, ăn bang gon ko. Pho gi ni, đe chon yo song gop, chon rot ana 2027 la khi hư, 2028 sa, chơma mơ, 2028 ni ko mơ kat rau gi. 2028 mơ kat rau gi. Au 2029 đe ko yo to gi ik, mơ hong gi ik, hong gi gơ mơ kot. Kot mơ kot set. Kot set hong te ha gi. Yo chro 2029. Ni 2026 ki, 27, 28, 29. 2030. Yang khăk ấy. Pho wa 2026 ni mơ rwai sanga, 27 mơ hong gi, 28 mơ hong gi, 29 hong gi, 30. 30 ni mơ hong kot gi, kot ko mơ kot set 30. 31 pi 2031 đe. 2031 ko yo mơ ruang gi, ruang mơ. Đe ko yo ruang sen ti ha ik, ruang gơ gi. Lăng chak ruang gơ ni 2031, 2032. Yo mơ. Ko yo bơ ni yo ana tau chơ gi. Ni ko mơ hong ti ha gi, tau gi, 2012. 2033 ko yo chro mơ ka gi, ka mơ, ko hong ti ha ko mơ ka plau. Lăng chak ni, kăp gai yo kăp gi. Chơma mơ, pho đe hai sai sen ti ha lĕ, bơ̆n gi chơ bơ̆n yo sen ti hok gi. Ni, kăp gi, ko mơ kăp nhi đe, ni, ko mơ sen ti hok, sen sut thai gi. 2034. 2035, chơma mơ, 2035 ko yo hong gi, răp gi, răp mơ. Răp ko mơ sen ti hok gi, ko răp mau. Lăng ni 2036 đe chơma mơ, ko yo hong gi, rwai ik, rwai mơ. Gi ko mơ rwai si gi, ni, hong ti hok gi. 2037 đe. Ko yo hong mơng gi, mơng mơ. Ni sen ti hok ko mơ sen sut thai gi. Mơng sơ. Ni. 2038 đe. Ko mơ yo hong gi plơk. Mơ plơk, plơk mơ. Plơk ko, plơk sanga, yo ko sut thai gi, hong sut thai. 2039. Gi ko yo chro hong gi, hong kat gi, kat mơ. Kat gi ko mơ hong hrok gi ko mơ kat mot. 2040 mơ hong kot gi, kot mơ ko mơ hong thrư hok gi, kot săn. 2041 mơ ko yo hong ruang gi, ruang lĕ mơ yo sen ti hrok gi. Ruang ko ruang rau. 2041, 2042 ko yo tau gi, tau mơ ko sen sut thai gi ko tau set. Kăp yo chro 2043 sut thai gi ko mơ ka, ka mơ ko ka gơ. Lăng chak chop gi lĕ, 2044 đe chơma mơ. Ko kăp mơ ka gi, kăp gi, kăp mơ. Pho gi hai lôch lĕ hrok sen, tong bơ̆n lơm sen ti nưng gi, ni ko mơ kăp chơ, yo, mơ̆n yo, over and over. Ko mơ neo yo kăp chơ ni, 2044, 45 ko yo răp gi, răp mơ, ko răp plau sen ti nưng gi. Ko mơ neo ni, ăn gi kon, ăn chu năk rian khâu chai ni ni, lĕ yang gi, pai nai ta kluang gi, yo ko na, phom ti gi ni, gi ni ni, măng sămlăp măng lai, sa gon tŭk sia hia hai lư lach krương nang gi nao nai, thâu ke măng lai, măng lai sa gơ mư gơ mơ gơ lach, măng lai mư gơ khôch ກະນີ້ມາຊອກ ອັນຕົກຕະຍົງ ຕົກເດະ ເຢອຳກ່ຽວ calendar ກະມືກ່ຽວກັນ ລາຍມືຊອກເລື່ອງຫຼາຍ. ສຳລັບມື້ເດະກະໝູນີ້ກະອາ 10 ມື້ repeat ກະເລີ່ມມື້ກາບນີ້ ແຕ່ກຸງກາງອີສະເໝີ ມື້ການີ້ ອັນຈະທຽບເທົ່າກໍເໝືອນກັບວັນທິດ ຢາຕະລະຕາເມກາແຫຼະ ແປວ່າຈູກະຖືແນວເດີມນີ້ ພັກວຽກເນາະ ມຍໍເຣຍໍ ຕະນາເນາະ ຢາຕັງໂລດ ມື້ການີ້ ສະກາ ມັນເອີ້ນສະກາ ແປຍໍແລ້ວກໍສະເຣ ຈະໂອຕິໂອເຢືອງ ກໍເໝືອນກັບວັນທິດນີ້ ວັນຈັນກໍມາກາບນີ້ ເຮົາເນາະ ຊຶ່ງວ່າອາຈານສະຕີບໄດ້ອະທິບາຍໄວ້ແລ້ວວ່າ ມື້ຂອງກະໝູເຮົາທັງໝົດມີ 10 ມື້ ແລະແຕ່ມື້ຫັ້ນນະ ເວລາເຮົາໄລ່ໄປເປັນປີຫັ້ນ ມັນກໍຈະມີ 60 ປີຈະຂອບມື້ເນາະ. ໂຕນີ້ມັນກໍຈະເປັນຫຼັກການທີ່ມາແຕ່ດຶກດຳບັນ ທີ່ວ່າເຂົາເຈົ້າໄດ້ມີການຄົ້ນຄວ້າມື້ນີ້ອອກມາ ອາດຈະແຕກຕ່າງຈາກມື້ຂອງສາກົນ ແລ້ວກະການທີ່ວ່າເຮົາຈະນັບນີ້ນະ ເຮົາຈະນັບໄປຄືໂມງຫັ້ນນະ ກະປີນຄືໂມງເນາະ ແລ້ວກະເຂົາຈະນັບໄປ ແລ້ວກະວຽນໄປ ວຽນໄປ. ແລ້ວຂໍ້ດີຂອງມັນເຈ້ຍໂຕນີ້ຫັ້ນນະ ທີ່ລາວເຮັດອອກມາຫັ້ນແມ່ນ ລາວຈະບໍ່ໃສ່ປີຕາຍຕົວເນາະ ເພາະວ່າຖ້າວ່າເຮົາຫາກຮູ້ປີຕັ້ງຕົ້ນ ລະເຮົາກໍສາມາດໄລ່ໄປໜ້າໄດ້ ໄລ່ກັບຫຼັງໄດ້. ສົມມຸດເຮົາຢາກໄລ່ກັບຫຼັງ ເຮົາກໍສາມາດໄລ່ກັບຫຼັງໄປ ລະຖ້າເຮົາຈະໄປໜ້າ ເຮົາກໍໄລ່ໄປໜ້າ ພຽງແຕ່ເຮົາຕ້ອງຮູ້ວ່າປີນີ້ມັນປີຫຍັງ. ສົມມຸດວ່າປີນີ້ຫັ້ນ ປີ 2025 ເນາະ ປີ 2025 ມັນກໍເປັນປີຣັບເຊີ ປີຣັບເຊີ ແລ້ວກໍ 26 ກໍເປັນປີລະວາຍສະຫງ່າ ຈັ່ງຊີ້ ແລ້ວມັນກໍນັບໄປ ຄືລາວອະທິບາຍໄວ້. ສະແດງວ່າມື້ນີ້ເຮົາກໍໄດ້ຮຽນຮູ້ກ່ຽວກັບປີ. ແລະສຳລັບໃນປຶ້ມແບບຮຽນພາສາຂະໝູຂອງອາຈານ ທອມມັສ ຄຳເມືອງ ມະນະກຸນ ກໍມີຄືກັນເນາະ ກໍມີຄືກັນ. ອັນນີ້ກໍຈະເຮັດແບບວ່າອະທິບາຍກໍລະອຽດ ແລ້ວມັນຈະມີນຳກັນ 10 ມື້ ແລ້ວເບື້ອງນີ້ກໍຈະເປັນຫົກຄືກັນເນາະ. ເພາະສະນັ້ນ ແຕ່ວ່າອາຈານທອມມັສລາວໃສ່ປີແລ້ວເນາະ ລາວເຮັດຕັ້ງແຕ່ປີ 1984 ຈົນໄປຮອດປີ 2103 ແລ້ວກໍແຕ່ລະປີມັນກໍຈະໄລ່ແບບໝູນກັນໄປວ່າ ປີນີ້ແມ່ນຫຍັງ ປີນັ້ນແມ່ນຫຍັງ ປີຫຍັງ ມັນກໍມີປີກາບເຈີ ປີຣັບ ເປົ່າ ປີລະວາຍຢີ ປີເມິງ ກໍໄລ່ໄປ. ແຕ່ວ່າອັນນີ້ມັນງ່າຍເນາະ ສົມມຸດວ່າຄືແມ່ແກ້ວຢາກຮູ້ວ່າ ອຸ້ຍ ປີ 2000 ແມ່ນປີຫຍັງ ແມ່ແກ້ວກໍມີແຕ່ເຂົ້າມາຊອກເລກ 2000 ແລ້ວແມ່ແກ້ວກໍຮູ້ເລີຍວ່າ ອໍ ມັນເປັນສີກົດ ແມ່ແກ້ວຮູ້ເລີຍຫັ້ນນະ. ແລ້ວບັດນີ້ຖ້າສົມມຸດເຮົາຢາກຮູ້ວ່າ ອຸ້ຍ ແລ້ວ 2050 ມັນຈະເປັນປີຫຍັງ ແມ່ແກ້ວກໍເຂົ້າມາເບິ່ງວ່າ 2050 ແມ່ນປີກົດສະຫງ່າ. ໂຕນີ້ມັນດີເນາະ ຖ້າວ່າມັນມີປີຢູ່ໃນຊ່ວງໄລຍະນີ້ ແຕ່ຖ້າມັນບໍ່ມີປີໃນຊ່ວງໄລຍະນີ້ນີ້ ຄັນເຮົາບໍ່ຈື່ວິທີໄລ່ແທ້ໆນະ ເຮົາຈະບໍ່ຮູ້. ເພາະສະນັ້ນ ຂອງໂຕນີ້ຫັ້ນນະ ມັນກໍເລີຍວ່າດີ ແລ້ວກໍງ່າຍວ່າເຮົາສາມາດໃຊ້ໄປໃນອະນາຄົດຈັກປີກໍໄດ້ ຫຼືວ່າຍ້ອນອະດີດໄປຈັກປີກໍໄດ້ ໂດຍທີ່ບໍ່ມີມື້ຕາຍຕົວ ພຽງແຕ່ເຮົາຕ້ອງຮູ້ ແລ້ວເຮົາຕ້ອງໄລ່ ແລ້ວກໍລຸ້ນລູກລຸ້ນຫຼານເຮົາ ເວລາເຂົາເອົາໄປນຳໃຊ້ ຫຼືໄປໄລ່ປີຕໍ່ໆໄປ ມັນກໍສາມາດໄລ່ໄດ້. ແລ້ວກໍຂໍ້ດີກໍດີທັງສອງເນາະ ເພາະວ່າມັນ ການໄລ່ມື້ໂຕນີ້ມັນກໍຊິເຮັດໃຫ້ເຮົາເຫັນເປັນຕາຕະລາງ ເປັນຄືແບບປະຕິທິນຂອງແຕ່ລະປີ ແຕ່ລະປີ ແຕ່ລະປີຫັ້ນນະ ແມ່ແກ້ວກໍເບິ່ງງ່າຍ ກໍຕ້ອງເບິ່ງສອງອັນເນາະ ແມ່ແກ້ວຕ້ອງເບິ່ງສອງອັນຈັ່ງເຂົ້າໃຈເນາະ. ຄັນເບິ່ງອັນດຽວຕອນທີແລກກໍງົງໆຢູ່ ບັດໄດ້ສຶກສາແທ້ໆກໍເລີ່ມຮູ້ສຶກວ່າ ເອີ ແມ່ນ. ໂອເຄເນາະ ຖ້າວ່າຜູ້ໃດມີຫຍັງກໍຢ່າລືມແບ່ງປັນຄວາມຄິດເຫັນໄດ້ເນາະ ຢູ່ກ້ອງວິດີໂອນີ້ ຫຼືວ່າຖ້າຜູ້ໃດສົນໃຈຢາກໄດ້ໂຕນີ້ແລ້ວກໍບອກ. ສຳລັບປຶ້ມແມ່ນພວກເຮົາກຳລັງຊິເຮັດສະບັບປັບປຸງຢູ່ເນາະ ຖ້າວ່າໄດ້ມື້ໃດແລ້ວ ດຽວແມ່ແກ້ວຊິແຈ້ງ ເພາະຊ່ວງນີ້ເຮົາກໍຍັງຊິມີລົມນຳໂຮງງານພິມ ໄດ້ມື້ໃດແລ້ວຊິແຈ້ງເດີ. ສຳລັບປຶ້ມ ສຳລັບເຈ້ຍແມ່ນແມ່ແກ້ວຂໍອະນຸຍາດອາຈານສະຕີບແລ້ວເນາະ ດຽວກໍຊິແບ່ງປັນສຳລັບຄົນທີ່ສົນໃຈຢາກຮູ້ກ່ຽວກັບມື້ເຮົາ ແລ້ວກໍເຮົາກໍມາໄລ່ມື້ນັບມື້ ຖ້າຜູ້ໃດຍັງນັບຍັງໄລ່ຍັງຖືກໍ ຂໍ້ດີຂອງມັນກໍຄືວ່າເຮົາກໍໄດ້ນັບໄປແລ້ວກໍຮູ້ເນາະ. ບາງຄົນວ່າເປັນຫຍັງຂະໝູ New Year ຫຼືວ່າບຸນເກີດຂອງຂະໝູຫັ້ນພາກັນໄປສະຫຼອງເດືອນ 11 ບໍ ເດືອນ 12 ຫຼືວ່າເດືອນ 1 ເດືອນ 2 ອີ່ຫຍັງຕ່າງໆ ຍ້ອນຫຍັງ? ຍ້ອນວ່າພວກເຮົາມີມື້ທີ່ແຕກຕ່າງຈາກ ປະຕິທິນຂອງສາກົນ ກໍຊິປະມານນັ້ນເນາະ. ແມ່ແກ້ວກໍບໍ່ໄດ້ຮູ້ຫຼາຍດອກ ຮູ້ສ່ຳໃດກໍຮຽນໄປນຳກັນສ່ຳນັ້ນ ໂອເຄ. ແລະ ສຳລັບວິດີໂອນີ້ກໍຕ້ອງຂໍຂອບໃຈທາງອາຈານສະຕີບເນາະ ທີ່ວ່າໄດ້ອອກມາອະທິບາຍມື້ ຫຼືວ່າຖ້າຜູ້ໃດມີຫຼັກການອະທິບາຍທີ່ແຕກຕ່າງ ກໍສາມາດແນະນຳໄດ້ເນາະ ມາຮຽນຮູ້ແລກປ່ຽນກັນ. ໂອຣຽນ ບໍຣຽນ ບາຍ ຂອບສະເໜີ. ດຽວແມ່ແກ້ວຊິເອົາລິ້ງວິດີໂອລົງໃສ່ຢູ່ກ້ອງວິດີໂອໃຫ້ເດີເນາະ ຖ້າຜູ້ໃດຢາກໄປເບິ່ງທາງຊ່ອງຢູທູບ ກໍສາມາດເຂົ້າໄປເບິ່ງ ແລະ ຕິດຕາມພວກເຮົາໄດ້ເນາະ. ຂໍຂອບໃຈ.